ມື້ນີ້ກໍມາຢູ່ກັບຊ່ອງວົງ VNK TV ເນາະ. ມື້ນີ້ເຮົາຈະມາສອນການທຳປົກຄລິບເນາະ. ຢ່າງທຳອິດເຮົາຕ້ອງມີແອັບ KineMaster ໂຕນີ້ ເຂົ້າໄປເລີຍ. ກໍເຂົ້າມາສູ່ໜ້າແອັບແລ້ວເນາະ. ເຮົາກໍເຂົ້າໂຕນີ້ ເຂົ້າມາໂຄງການວ່າງເນາະ. ເຂົ້າໄປກໍກົດບ່ອນ Media Browser ເຂົ້າໄປ ເລືອກຕາມຮູບເຮົາມັກເນາະ. VNK ຈະເລືອກໂຕນີ້ແລ້ວກັນ ຖືກເນາະ. ເຂົ້າໄປແຕ່ງພາບມັນເທົ່າກັນເນາະ ແລ້ວກໍເຂົ້າໄປໂຕນີ້ ລາກເອົາຮູບໂຕນີ້ມາໄວ້ນີ້ເນາະ. ເຂົ້າໄປນະ ຈະໄປແຕ່ງເນາະ. ເຮົາຕ້ອງໃສ່ແບບນີ້ເນາະ ເຮົາຊິແຕ່ງແບບນີ້. ກໍຊິເສັດຮຽບຮ້ອຍແລ້ວເນາະ. ດຽວເຮົາຈະໄປພິມຂໍ້ຄວາມເນາະ ເຂົ້າໄປ. ທຳປົກຄລິບ. ເຮົາກໍຈະໄປໃສ່ສີເນາະ ເອົາ ມັກສີຂຽວແລ້ວກັນ ໃສ່ສີຂຽວ. ໂອເຄ ມັນກໍເປັນທີ່ເສັດຮຽບຮ້ອຍແລ້ວເນາະ. ເຮົາຊິຂຽນແບບໃດໄປກໍໄດ້. ເຮົາຈະໄປຄລິກໂຕນີ້ ແລ້ວກໍໄປບ່ອນນີ້ ໂຕນີ້ ໂຕທຳອິດເລີຍ. ມັນກໍເປັນການບັນທຶກຮຽບຮ້ອຍ. ເຮົາກໍມາທີ່ແອັບໂຕນີ້ ໂຕນີ້ ເຂົ້າເລີຍ ໂຕນີ້ ເຂົ້າໄປປົກຄລິບວິດີໂອເຮົາເນາະ. ສົມມຸດຈະໄປປົກຄລິບໂຕນີ້ລະກັນ ເຮົາກໍເຂົ້າໄປໂຕ ເຮົາເຂົ້າໂຕນີ້ເນາະ ໂຕນີ້ ເຂົ້າໄປ ແກ້ໄຂພາບຂະໜາດຫຍໍ້ ເຮົາເຂົ້າບ່ອນນີ້ເລີຍ ແລ້ວກໍເຂົ້າບ່ອນເພີ່ມພາບຂະໜາດຫຍໍ້ ກຳນົດເອງ ເຂົ້ານີ້ ໃສ່ໂຕນີ້ເລີຍ. ມັນກໍເປັນທີ່ເສັດຮຽບຮ້ອຍແລ້ວເນາະ. ຂໍຈົບພຽງສ່ຳນີ້ ມື້ໜ້າມາພົບກັນໃໝ່ກັບຊ່ອງ VNK TV.